ມາທາງໜ້າ ໃສ່ນຳທາງໜ້າເລີຍ ແລ້ວກໍຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ. ແລ້ວກໍຄ່ອຍໆສັງເກດເບິ່ງລົມຫາຍໃຈຂອງເຮົາ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ກໍຮູ້ຢູ່ຈຸດດຽວ ຮູ້ຢູ່ປາຍດັງ ເຮົາດຶງຄວາມສົນໃຈຂອງເຮົາມາຢູ່ກັບປາຍດັງຢ່າງດຽວ. ເຮົາກໍລອງເຮັດເບິ່ງ ແລ້ວມັນຈະດີຂຶ້ນນະ. ລອງເຊື່ອຄູບາເບິ່ງ ລອງເຮັດເບິ່ງ ລອງນັ່ງເບິ່ງ ລອງນັ່ງ ເຮົາກໍນັ່ງເບິ່ງລົມຫັ້ນແຫຼະ. ເຮົາຢ່າໄປດູຖູກລົມຂອງເຮົາເດ້. ເຮົານັ່ງ ມັນຈະເຮັດຄວາມສະຫງົບ ມັນຈະດີຂຶ້ນຊີວິດຫັ້ນນະ. ເຮົາຢ່າໄປປະໝາດລົມຫາຍໃຈຂອງເຮົາ. ມາ ເວລາມັນນ້ອຍ ເຮົາກໍນັ່ງ ມື້ເຮືອນເຮົາກໍບໍ່ໄດ້ເຮັດ ເຮັດເປັນ ມານັ່ງຢູ່ວັດພີ້ ນັ່ງແລ້ວກໍກັບເຮືອນ. ມັນບໍ່ໄດ້ນັ່ງ ນັ່ງ ນັ່ງແລ້ວກໍສັງເກດເບິ່ງລົມຫາຍໃຈຂອງຕົວເອງ ນັ່ງສັງເກດ ບໍ່ໃຫ້ຫຼຽວພຸ້ນຫຼຽວພີ້ເດ້ ນັ່ງຢູ່ຜູ້ດຽວຫັ້ນແຫຼະ. ສຽງຫຍັງມາກໍບໍ່ຕ້ອງສົນ ໄດ້ຍິນສຽງອັນໃດໜຶ່ງກໍບໍ່ຕ້ອງສົນ ຢູ່ກັບລົມຢ່າງດຽວ ຢູ່ກັບລົມ ຢູ່ກັບລົມ. ໃຫ້ພະຍາຍາມຕັ້ງໃຈສັງເກດເບິ່ງລົມຫັ້ນແຫຼະ. ຂ້າພະເຈົ້າ ຂ້າພະເຈົ້າ ຂໍຕັ້ງຈິດ ຂໍຕັ້ງຈິດ ດ້ວຍເດຊະບຸນ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າ ທີ່ພວກຂ້າພະເຈົ້າ ໄດ້ກະທຳ ໄດ້ກະທຳ ໃນວັນນີ້ ໃນວັນນີ້ ຂໍໃຫ້ຂ້າພະເຈົ້າ ຂໍໃຫ້ຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ພໍ່ ແລະ ແມ່ ຂໍໃຫ້ພໍ່ ແລະ ແມ່ ຂອງຂ້າພະເຈົ້າ ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ຍາດພີ່ນ້ອງ ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ໝູ່ເພື່ອນ ເຈົ້າກຳນາຍເວນ ເຈົ້າກຳນາຍເວນ ຂອງຂ້າພະເຈົ້າ ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຂໍໃຫ້ເຫຼົ່າເທວະດາ ຂໍໃຫ້ເຫຼົ່າເທວະດາ ແລະ ສັບພະສັດທັງຫຼາຍ ແລະ ສັບພະສັດທັງຫຼາຍ ຈົ່ງມີຄວາມສຸກ ຈົ່ງມີຄວາມສຸກ ຢ່າໄດ້ບຽດບຽນ ຢ່າໄດ້ບຽດບຽນ ຢ່າໄດ້ພະຍາບາດ ຢ່າໄດ້ພະຍາບາດ ເຊິ່ງກັນແລະກັນ ເຊິ່ງກັນແລະກັນ ຈົ່ງພົ້ນຈາກທຸກ ຈົ່ງພົ້ນຈາກທຸກ ທັງປວງດ້ວຍເທີ້ນ. ສາທຸ ສາທຸ. ເຖົ້າແມັກ ເຖົ້າແມັກກໍນັ່ງຢູ່ ນັ່ງເບິ່ງລົມຫາຍໃຈນະ. ນັ່ງ ເວລານັ່ງກໍສັງເກດ ຢ່າງໜ້ອຍໃຫ້ມັນໄດ້ ບໍ່ຫຼາຍກໍໄດ້ 1 ນາທີ ບໍ່ຫຼາຍດອກ ເຮັດມັນ 1 ນາທີກໍໄດ້ ໃຫ້ມັນ ຈິດໃຈໃຫ້ມັນລວມ ຄວາມສະຫງົບໃຫ້ມັນລວມຫັ້ນນະ ໃຫ້ມັນລວມຢູ່ລົມນີ້ ໝາຍເຖິງວ່າເຮົາເຫັນລົມຊັດເຈນ ລົມຫາຍໃຈທີ່ມັນເຂົ້າ ມັນອອກ ມັນເຂົ້າ ມັນອອກ ເຮົາກໍຮູ້ຢູ່ນີ້. ເມື່ອເຮົາຮູ້ຢູ່ນີ້ນີ້ ຈິດໃຈມັນບໍ່ໄດ້ວຸ່ນວາຍໄປທາງໃດທາງໜຶ່ງນະ ມັນຢູ່ນີ້ ມັນເປັນການຕັດອາລົມຂຸ່ນມົວເລີຍ ຂອງຈິດໃຈນະ ມັນຕັດອາລົມທີ່ມັນເສົ້າໝອງ ຕັດຄວາມກັງວົນ ຕັດຄວາມຫ່ວງ ຕັດຄວາມຄິດໄປທາງນັ້ນໄປທາງນີ້ນະ ມັນຕັດເລີຍ. ຈິດໃຈມັນຈະມີກຳລັງຂຶ້ນມານັ້ນແຫຼະ ມັນກໍວ່າເປັນຈິດໃຈທີ່ເປັນສະມາທິນີ້ ເຮັດແບບນີ້ ໃຫ້ມັນໄດ້ແບບນີ້ ເວລາເຮົານັ່ງ ເຮົານັ່ງນີ້ຍັງຄິດຢູ່ ຜູ້ໃດຍັງຄິດ? ເຖົ້າແອກໍຍັງຄິດບໍ່? ຍັງມີໄປທາງອື່ນບໍ່? ມີບໍ່? ນັ່ງແລ້ວກໍສັງເກດເບິ່ງລົມຫາຍໃຈ ຫຼືວ່າຍັງເຫັນທາງອື່ນຢູ່? ເຫັນເນາະ. ໃນຂະນະທີ່ເຫັນ ມັນກໍມີຕົວຮູ້ລົມນີ້ ກັບຕົວທີ່ໄປຄິດ ແມ່ນບໍ່? ເຫັນບໍ່? ຮູ້ລົມກໍຕ່າງຫາກ ແມ່ນບໍ່? ກັບຕົວໄປຄິດຕ່າງຫາກ ມັນເປັນອັນນັ້ນບໍ່? ຫຼືວ່າເຮົາຄິດໄປເລີຍນະ ຄິດໄປເລີຍ ແລ້ວເຮົາກໍລືມລົມຢູ່ນີ້ ເປັນແບບໃດ? ເວລາທີ່ເຮົາຄິດນະ ກໍຍັງຮູ້ລົມຢູ່ ແມ່ນບໍ່? ຫຼືວ່າລືມລົມເລີຍ? ລືມລົມສະແດງວ່າມັນຍັງບໍ່ແຂງ ຍັງບໍ່ທັນໄດ້ພັດທະນາ. ເທົ່ານີ້ເດ້ ຄືຫຍັງເກາະ? ມັນກໍຍັງເປັນຈັ່ງໃດ? ເວລານັ່ງນີ້ກໍສາມາດຮູ້ລົມໄດ້ຕໍ່ເນື່ອງ ຫຼືວ່າຍັງມີຄວາມຄິດຢູ່? ຄິດຢູ່. ເວລາທີ່ມັນຄິດ ເຮົາກໍຮູ້ທັນບໍ່? ບໍ່ຮູ້ ມັນຄິດໄປເລີຍ. ເວລາທີ່ມັນຄິດໄປນະ ແລ້ວເຮົາກໍ ໂອ້ ຕອນນີ້ເຮົາຄິດແລ້ວເນາະ ຊີ້ນະ ມັນມີໂຕທີ່ມັນຮູ້ທັນຢູ່ບໍ່? ເອີ ຕອນນີ້ເຮົາກຳລັງຄິດເລື່ອງນີ້ ເອີ ຕອນນີ້ເຮົາກຳລັງຄິດຫາວັດຖຸອັນນັ້ນ ຄິດໄປຫາຕ່າງໆຫັ້ນແຫຼະ. ເຮົານັ່ງ ນັ່ງໄປ ເຮົາຮູ້ລົມເນາະ ເຮົານັ່ງຫາຍໃຈ ຫາຍໃຈເຂົ້າ ຫາຍໃຈອອກນີ້ ເຮົາຕັ້ງໃຈຢູ່ລົມນີ້ ບໍ່ໜຶ່ງມັນກໍຄິດໄປນະ ຄິດໄປ ໄປ ໂອ້ ເຮົາຄິດແລ້ວ ເຮົາຈຶ່ງ ແລ້ວກໍກັບມາຢູ່ລົມຄືເກົ່າ ກໍເປັນແບບນີ້ຫວາ ຫຼືວ່າມັນຄິດໄປເລີຍ ກໍມ່ວນໄປນຳຄວາມຄິດເລີຍ ມີບໍ່? ຖ້າເຮົາຄິດໄປແລ້ວ ເຮົາຮູ້ທັນ ໂອ້ ເຮົາຄິດແລ້ວ ແລ້ວເຮົາກັບມາຢູ່ກັບລົມຄືເກົ່າ ເອີ ສະແດງໂຕນີ້ ອັນ ສະຕິເຮົາກໍເລີ່ມດີຂຶ້ນແລ້ວ. ໝາຍເຖິງວ່າມັນບໍ່ມ່ວນໄປຕາມ ບໍ່ໃຫ້ມັນເພີດເພີນໄປນຳຄວາມຄິດຫັ້ນນະ. ເຮົາມານັ່ງເບິ່ງລົມຫາຍໃຈນີ້ ຈຸດປະສົງກໍເພື່ອວ່າຊິຕັດຄວາມມ່ວນຫັ້ນແຫຼະ ທີ່ມັນໄປນຳຄວາມຄິດຫັ້ນນະ ມັນໄປ ມັນມ່ວນ ມັນໄປຄິດເລື່ອງນັ້ນມ່ວນ ຄິດເລື່ອງນີ້ມ່ວນຫັ້ນ ມັນໄປຜູກ ຕົວນັ້ນຄືວ່າການຜູກ ການທີ່ເຮົາໄປມ່ວນນຳຄວາມຄິດ ແລ້ວກໍເນາະ ການໄປຜູກ ເຮົາຕັດ ກໍຄືເຮົາຢູ່ລົມນີ້ ມັນເປັນການດັບອາລົມທີ່ມັນມ່ວນຫັ້ນນະ ດັບຕົວນັ້ນ. ຖ້າວ່າດັບອາລົມມ່ວນໄດ້ນີ້ ເວລາເຮົາ ຄວາມສຸກມັນເກີດຂຶ້ນ ເຮົາຈະບໍ່ທຸກນຳເດ້. ເພາະວ່າເຮົາ ມັນບໍ່ໄດ້ຮ່ວມກັບມັນເດ້ ໃນຄວາມມ່ວນຫັ້ນແຫຼະ. ເຮົາຄິດໄປຢູ່ ເຫັນພາບຢູ່ ເຫັນພາບພໍ່ແມ່ ເຫັນພາບເອື້ອຍນ້ອງ ເຫັນພາບວັດຖຸສິ່ງຂອງ ເຫັນພາບສັດ ແຕ່ເຮົາບໍ່ທຸກ ເພາະວ່າເຮົາບໍ່ມີຄວາມມ່ວນກັບມັນ. ໄອ້ໂຕທີ່ນຳທຸກເຂົ້າມາກໍຄືຄວາມມ່ວນແຫຼະ. ເຮົາມ່ວນໃນການເບິ່ງກໍໄດ້ ໃນການຟັງ ໃນການກິນ ໃນການນອນ ໃນການຕ່າງໆ ມັນເປັນເຫຍື່ອລໍ້ຂອງຄວາມທຸກທັງໝົດຂອງໃຈນະ. ຖ້າວ່າເຮົາສັງເກດວ່າ ເອີ ໃຈເຮົາຍັງທຸກກັງວົນຢູ່ ສະແດງວ່າມັນຍັງມີຄວາມມ່ວນຢູ່. ສາເຫດກໍຄືຄວາມມ່ວນຫັ້ນແຫຼະ ຂອງຄວາມທຸກໃຈເດ້. ອັນນີ້ມີວິທີແກ້ທຸກໃຈເດ້. ທຸກກາຍມັນເປັນອີກແບບໜຶ່ງ ແຕ່ວ່າທຸກໃຈເປັນແບບນີ້. ຄືຖ້າເຮົາມີຄວາມຮັກ ຄືເຮົາໄປມ່ວນໃນເລື່ອງໃດ ເຮົາກໍຕ້ອງທຸກເລື່ອງນັ້ນ. ກັງວົນຫັ້ນແຫຼະ ກັງວົນແດ່ ເສົ້າໃຈແດ່ ບໍ່ໄດ້ດັ່ງໃຈແດ່ ຜິດຫວັງແດ່ນີ້ ເຮົາໄປຂ້ອງເຊັ່ນວ່າ ເອີ ໃຫ້ໄປມ່ວນເລື່ອງໂທລະສັບກໍໄດ້ ເພີດເພີນ ເຮົາກໍຕ້ອງທຸກເມື່ອເວລາທີ່ມັນອັນໃດໜຶ່ງເກີດຂຶ້ນກັບມັນຫັ້ນນະ. ເຊັ່ນວ່າແບັດມັນໄວບໍ່ນີ້ ເຮົາກໍບໍ່ພໍໃຈ. ໂທລະສັບຂ້ອຍຊ້າໂພດ ເຮົາບໍ່ພໍໃຈຂຶ້ນມາ ເຫັນບໍ່? ມັນໄປຂ້ອງນະ ມັນຕ້ອງມີເລື່ອງລາວເກີດຂຶ້ນນະ ມັນກໍຕ້ອງທຸກກັບເລື່ອງລາວນັ້ນ. ມັນຈະເປັນແບບນັ້ນ. ແລ້ວເຮົາບໍ່ມີຄວາມມ່ວນເລີຍ ເຮົາບໍ່ໄດ້ໄປຜູກນຳມັນ ບໍ່ໄດ້ຜູກ ບໍ່ໄດ້ ນີ້ແຫຼະ ບໍ່ໄດ້ຂ້ອງ ເຮົາກໍບໍ່ທຸກ. ຄວາມທຸກກໍມາຈາກຄວາມຍຶດນັ້ນແຫຼະ. ຄວາມຍຶດມາຈາກຫຍັງ? ໃຈທີ່ມັນສົ່ງອອກໄປ ໄປແລ້ວ ໄປເຫັນແລ້ວມັນຍຶດ. ຖ້າໃຈຢູ່ກັບລົມ ຕັດທັງໝົດທັງປວງອື່ນ ມັນກໍຈະຢູ່ໃນຄວາມສະຫງົບ. ຄວາມສະຫງົບນີ້ບໍ່ທຸກໃດ໋ ຄວາມສະຫງົບນີ້ ແຕ່ວ່າຄວາມມ່ວນນີ້ຍັງທຸກຢູ່. ຄວາມມ່ວນ ຄວາມສຸກນີ້ຕ້ອງທຸກ. ເມື່ອມີຄວາມສຸກກໍຕ້ອງມີຄວາມທຸກຂຶ້ນມາ. ແຕ່ວ່າຄວາມສະຫງົບນີ້ເປັນທາງສູ່ຄວາມພົ້ນທຸກ. ຈິດໃຈເດ້ ຖ້າມັນສະຫງົບຂຶ້ນມານີ້ ສະຫງົບຂຶ້ນມາ ຖ້າຄວາມສະຫງົບກໍມີແຕ່ໃນແນວນີ້ແຫຼະ ຕ້ອງຫຼີກເວັ້ນຈາກທາງນອກທັງໝົດມາ. ຖ້າເຮົາຢາກເຈີຄວາມສຸກ ຄວາມ ມັນມາຈາກຄວາມສະຫງົບນີ້ ຄວາມສຸກທີ່ແທ້ຈິງນີ້ ເຮົາກໍຕ້ອງຫຼີກອອກຈາກທາງພາຍນອກຫັ້ນນະ ທາງສັງຄົມຫັ້ນນະ ເຂົ້າມາຢູ່ຜູ້ດຽວ ມາສັງເກດເບິ່ງລົມຫາຍໃຈຂອງເຮົານີ້ ມາປະຕິບັດແບບນີ້. ບັດນີ້ຖ້າຈະຫາທາງອື່ນນີ້ ຫາປານໃດກໍຫາບໍ່ເຈີເດ້. ມັນໄດ້ແຕ່ຄວາມມ່ວນຊື່ໆ ຄວາມມ່ວນຊື່ໆ ແລ້ວກໍມີຄວາມທຸກຕາມມາທີຫຼັງ. ໄດ້ຄວາມສຸກ ຄວາມທຸກກໍຕ້ອງຕາມມາ. ຮັກຫຼາຍກໍຕ້ອງຊັງຫຼາຍ ເຫັນບໍ່? ມີອາລົມຂຶ້ນມານີ້ ທາງນອກເດ້ ຍົກເວັ້ນສິ່ງທີ່ບໍ່ມີອາລົມ ໝົດຄວາມທຸກເລີຍ ບໍ່ມີຄວາມທຸກເລີຍ ມັນຕ້ອງມາທາງນີ້ ຄືເວັ້ນຈາກພາຍນອກຫັ້ນນະ ເວັ້ນພາຍນອກເຂົ້າມາທາງພາຍໃນນີ້. ຕ້ອງມາຢູ່ຜູ້ດຽວ ມານັ່ງສັງເກດເບິ່ງຕົວເອງແຫຼະ ນີ້ເປັນທາງດຽວ ທາງອື່ນນີ້ບໍ່ມີລະ ແມ່ນບໍ່? ເຮົາຢາກຫາຄວາມສຸກເດ້ ຫາຄວາມສຸກທີ່ມັນຈິງຈັງ ແບບ ຢັ້ງຢືນ ບໍ່ເສື່ອມຖອຍ ບໍ່ມີການເສື່ອມສະຫຼາຍນະ ມັນຕ້ອງເປັນທາງນີ້ທາງດຽວ. ທາງນອກຄືເກົ່າແມ່ນບໍ່? ໄປມ່ວນມາກໍເສົ້າຄືເກົ່າ ຫຼິ້ນມາກໍເສົ້າຄືເກົ່າ ຫຼິ້ນມາກໍເສົ້າຄືເກົ່າ. ແຕ່ຖ້າເຮົາສະຫງົບນີ້ ເຮົາບໍ່ເສົ້າເດ້ ແມ່ນບໍ່? ເຮົາບໍ່ໄດ້ເສົ້າເດ້ ແລ້ວກໍບໍ່ໄດ້ຫ່ວງໃຜອີກ ບໍ່ໄດ້ກັງວົນນຳຕົວເອງອີກ ກັບຜູ້ອື່ນກໍບໍ່ໄດ້ກັງວົນ. ມັນເປັນຈັ່ງຊັ້ນ ຄວາມສະຫງົບເດ້ ຄວາມສຸກກໍເປັນກັບອາໄສຄວາມສະຫງົບນີ້ ອາໄສການຢູ່ກັບຕົວເອງ ອາໄສການຫຼີກເວັ້ນ ອາໄສການ ຈັ່ງຊີ້ແຫຼະ ການນັ່ງ ນັ່ງສະຫງົບຢູ່ຜູ້ດຽວ ໃນການເບິ່ງລົມຫາຍໃຈຂອງເຮົາ ຕັດຄວາມມ່ວນທີ່ມັນໄປທາງຕາ ທາງຫູ ທາງດັງ ທາງລີ້ນ ທາງຮ່າງກາຍນີ້ ຕັດອອກໄປ ຕັດອອກໄປໃຫ້ມັນໝົດໄປ. ນີ້ແຫຼະ ມັນຈຶ່ງຊິເປັນຄວາມສຸກທີ່ຢັ້ງຢືນ ທີ່ແນ່ນອນ ແລ້ວກໍທີ່ຍາວນານ ເປັນຈັ່ງຊັ້ນ. ນອກເໜືອຈາກຕົວນີ້ແຫຼະ ຕົວອື່ນບໍ່ມີ. ນີ້ເປັນທາງສາຍດຽວທີ່ຈະສູ່ຄວາມສະຫງົບໄດ້ ເປັນຈັ່ງຊັ້ນ. ຄືຕ້ອງຕັດຄວາມມ່ວນຫັ້ນແຫຼະ ມັນຈຶ່ງສະຫງົບໄດ້ ຕັດຄວາມມ່ວນທັງໝົດ. ແຕ່ຍັງມີຄວາມມ່ວນຢູ່ກໍຕ້ອງທຸກຢູ່ ຕ້ອງສູ້ຕ້ອງທຸກຫັ້ນແຫຼະ ນຳອາລົມ. ຖ້າຕັດໄດ້ ມັນກໍບໍ່ທຸກ ເປັນຄວາມສຸກທີ່ແນ່ນອນແຫຼະ ຢັ້ງຢືນ ເປັນຈັ່ງຊັ້ນ. ມັນຢູ່ບ້ານຫັ້ນແຫຼະ ຢູ່ເຮືອນ ໄປຄືເກົ່າເນາະ ໄປ. ມື້ວານນີ້ບຸນຫຍັງ? ມື້ວານນີ້ ມື້ວານບຸນຫຍັງ? ກໍເລີຍເປີດຕູ້ນະ. ບໍ່ມີ. ໂອ້ ແມ່ນເດີ. ມື້ຄືນກໍນັ່ງຢູ່ຫວາ? ບໍ່ນັ່ງເນາະ. ມາບໍ່ນັ່ງ. ນີ້ເບິ່ງທົ່ງນັ້ນມີບໍ່? ມີນົມ ຢາມາໂພລານ. ຄືຄູບາວ່າຫັ້ນແຫຼະ ອັນໃດທີ່ບໍ່ຈຳເປັນ ເຮົາບໍ່ຄວນໄປຫຼົງໄຫຼກັບມັນ ວັດດາວັດຖຸນະ ມັນບໍ່ຢັ້ງຢືນ. ເຮົາໄປຫຼົງໄຫຼໃນວັດຖຸເທື່ອໃດນະ ເຮົາກໍຕ້ອງທຸກທີຫຼັງຫັ້ນແຫຼະ. ທຸກທີຫຼັງເນາະ. ອັນນັ້ນ ທຳໃຫ້ເຮົາພະຍາຍາມບໍ່ໃຫ້ໄປຫຼົງໄຫຼກັບວັດຖຸ ຈຳໄວ້ ຢ່າໄປຍຶດຕິດກັບວັດຖຸຫຼາຍເກີນໄປ. ຢູ່ກັບລົມ ຢູ່ກັບລົມຫາຍໃຈເລີຍ. ຖ້າຊັ້ນເຮົາຈະເປັນທຸກເດ້ ໄປທຸກທີຫຼັງ. ເຮົາມ່ວນຢູ່ ຕ້ອງເປັນມ່ວນເດ້ ທຸກທີຫຼັງ ເປັນຊັ້ນ. ແຕ່ວ່າບໍ່ແມ່ນກະຈິງຈັງເດ້ ບໍ່ແມ່ນຈິງຈັງເກີນໄປ ແຕ່ວ່າກໍບໍ່ເບົາເກີນໄປ. ໃຫ້ຢູ່ໃນຄວາມເປັນກາງ ຢູ່ເປັນຄວາມເປັນກາງ ຢູ່ກັບລົມຫາຍໃຈຫັ້ນແຫຼະ ຢືນເດີນນັ່ງນອນຢູ່ລົມຫາຍໃຈ ຄືທຳມັນກໍລາບລື່ນບໍ່ທຸກ. ນັ້ນແຫຼະ ຢ່າໄປຍຶດຕິດກັບວັດຖຸຫຼາຍ ຕິດໃຫ້ຂາດ ເມື່ອອັນຫາຍໄປເສຍໄປ ໂອ້ ກັງວົນ ເປັນທຸກກັບມັນ ເປັນຊັ້ນ. ມັນຕຽມພ້ອມກັບພະເມືອ. ຕຽມພ້ອມນັ່ງ ນັ່ງຄຸກເຂົ່າກັນ.